ຢູ່ທີ່ບ້ານເກີນກາງເນາະ ຂອງຂະບວນແຫ່ກອງຫົດເນາະ ຜ້າປ່ານ້ອຍ 30000 ປີ. ກ້ອງຈະເປັນສັ່ນໆໜ້ອຍໜຶ່ງເນາະທຸກຄົນ. ເຮົາຈະເດີນທາງໄປທີ່ວັດປະທຸມມະລັງສີ ທີ່ວ່າຢູ່ຕໍ່ໜ້ານີ້ເນາະ. ເອົາເຮີ້ຍ ນ້ອງນ້ອຍ ໂທລະສັບໄວ້ຄ່ຳ. ນເດີ. ຢູ່ລົດພຸ້ນກະມ່ວນເນາະ. ແຫ່ອ້ອມສາມຮອບທຸກຄົນ. ອັນນັ້ນເນາະ ອັນນີ້ແມ່ນຈອບບາ ຜູ້ທີ່ເຮົາມາຫົດເນາະ ຄູບາບາດທີ່ເຮົາມາຫົດ. ລົມພັດມາ. ຜ່ານມາໜຶ່ງຮອບເນາະທຸກຄົນ. ໄດ້ອອກແຫ່ກໍຄືວ່າມິດແທ້ເດ້ ແຫ່ກໍໂຫ່ໄປນຳເດີ. ໂຫ່ເດີ ໂຫ່ເດີ. ໄຫວບໍ່ອ້າຍຄິງ? ຍັງໄດ້ຢູ່. ໜຶ່ງຮອບຜ່ານໄປ. ດຽວເຮົາຈະພາກັນມາເບິ່ງບັນຍາກາດຫຼັງຂະບວນເນາະ. ມີລົດນຳ ມີລົດເມ. ທີສາມ ຮອບສຸດທ້າຍ ທີ່ວ່າຂະບວນກຳລັງຈະແຫ່. ຫຼັງຂະບວນຍັງວ່າຄຶກຄື້ນເນາະ ເພາະວ່າສຽງເພງດັງ. ດຽວເຮົາມາຖ້າເບິ່ງຂະບວນຕັ້ງແຕ່ດ້ານໜ້າເລີຍເນາະ. ເອົາເຫຼັກ ມາອີກຮອບໜຶ່ງແລ້ວເນາະທຸກຄົນ ຮອບສຸດທ້າຍເນາະ. ຮອບທີສາມແລ້ວ. ຕອນນີ້ຂະບວນກຳລັງພາກັນເຂົ້າໄປທາງໃນ. ເຮົາບໍ່ມີມືແລ້ວ ໃຫ້ຜູ້ອື່ນຖ່າຍໄດ້ບໍ່? Food Panda knows good food. ບໍ່ເປັນຫຍັງ ເຮົາຖ່າຍຮູບວິດີໂອຢູ່ໃນໜ່ວຍນີ້. ພໍ່ແມ່ຄູບາອາຈານໄດ້ບ່ອນໃດ ໄດ້ບ່ອນເໝາະສົມ ແລ້ວກໍຈະໄດ້ຕົກແຕ່ງເຄື່ອງປະດັບປະດາ ໃຫ້ມັນມີຄວາມສວຍສົດງົດງາມ. ດຽວເຮົາເຂົ້າມາສຳຫຼວດເບິ່ງບັນຍາກາດພາຍໃນເນາະ ຈະເຂົ້າໄປທາງໃດເນາະ? ເປັນມື້ຕັ້ງກອງຫຼັກ ຕັ້ງກອງເພື່ອພິເສດ ແລ້ວໃນຊ່ວງຕອນແລງ ກໍຈະມີພິທີສູດບໍລິກຳມົງຄົນ ເພື່ອໃຫ້ເປັນສິລິມົງຄົນໃຫ້ແກ່ເຈົ້າພາບ ເຈົ້າສັດທາ. ດຽວເຮົາເອົາໂທລະສັບໄປສົ່ງໃຫ້ກິ່ງຄຳກ່ອນບຶດໜຶ່ງ. ການເທດມາໄດ້ເງິນມາໄດ້ແສນໃນຊ່ວງຕອນແລງ ແລ້ວກໍໃນຊ່ວງຕອນເຊົ້າ ໃນຊ່ວງນີ້ ກໍກຳລັງພາກັນເອີ່ຍອງປະດັບປະດາ ຍົກຂຶ້ນສູງເດີ ພັດລົມເດີ ພັດລົມເດີ ຍົກຂຶ້ນສູງເດີ ພັດລົມເດີ.